ເປີດລອງແລ້ວບໍ່ຊ່ອງໃໝ່ຫະ? ຍັງບໍ່ທັນໄດ້ເປີດເນາະ. ທັນໄດ້ເປີດຊ້ຳ. ເມື່ອຍ ເມື່ອຍພາຍນອກຫຼືບໍ່ ຫຼືວ່າພາຍໃນ? ພາຍນອກແຫຼະ. ພາຍນອກ. ເມື່ອຍກາຍໃຈສູ້. ເມື່ອຍກາຍໃຈສູ້. ແມ່ນບໍ່? ໂອ້ ເຂົ້າມາບັດນີ້ມີການຄືບໜ້າແລ້ວເນາະ. ໂຕນີ້ກັບໂຕເທິງ. ປະຕູໃຫຍ່ເນາະ. ທັນລະລົງສີເນາະຊ່າງ. ແມ່ນ. ໃສ່ເປັນແວ່ນຄືກັນເນາະ ກະຈົກຄືກັນ. ໂດຍ ໃສ່ຕຳຫຼັງເນາະ. ແມ່ນ ຊິໄປຕັດເອົາເຊັ່ນນັ້ນ. ກັນເປື້ອນໂຕນີ້ກໍຊິໄດ້ສ້າງອີກ. ໂດຍ ໂອ້ ເຫັນເປັນຮູບຮ່າງແລ້ວບັດນີ້ເນາະ. ໂຕນີ້ກໍຊິໄດ້ໃສ່ກະໂຫຼກ. ໂດຍ ກາບທັກທາຍສະບາຍດີ ສະບາຍດີເບິດສູ່ໆ ສູ່ຄົນພີ່ນ້ອງ. ພົບພໍ້ບ່າວພາມີມື້ນີ້ເນາະພີ່ນ້ອງເນາະ ກຳລັງຂັບລົດເຂົ້າໄປເຮືອນແມ່ບິ້ງພີ່ນ້ອງເອີຍ ຖິ່ນຈັດສັນຕາມໃຈເນາະ. ເພິ່ນກຳລັງຊິໃສ່ຫີນບົດພີ່ນ້ອງເດ້ ທາງໜ້າເຮົານີ້ກໍ ເພິ່ນມາບຸກເບີກແລ້ວພີ່ນ້ອງເອີຍ. ຊ່ວງຄ່ຳໆ ພີ່ນ້ອງເອີຍ ມາອັບເດດເບິ່ງເຮືອນແມ່ບ່າວພາມີເນາະ ແມ່ຮັກພີ່ນ້ອງເອີຍ. ເພິ່ນກຳລັງເລີ່ມເອົາດິນມາໃສ່. ກຳລັງໄດ້ທາງໜ້າພີ່ນ້ອງເອີຍ. ໃຜສົນໃຈກະມາຈັບຈອງໄດ້ເດີພີ່ນ້ອງເດີ. ເຮືອນເພິ່ນມຸງແລ້ວແຫຼະ. ແກ່ຫີນບົດ. ນັ່ງເຫງົາແທ້ຊ່າງນີ້. ຮະ? ໂຢ ບໍ່ໂກນເວົ້າ. ປ້າມືຄົນມາຖ່າຍຄລິບຫັ້ນນະພີ່ນ້ອງ ໄດ້ຢ້ານ. ໃສ່ລະບໍ່? ມາອັບເດດເບິ່ງຊ່ວງແລງໆ ພີ່ນ້ອງເອີຍ ງາມຢູ່ບໍ່? ຄອມເມັນບອກແດ່ເດີ. ມາຊ່ວງຊ່າງຊິເລີກວຽກ ບາງທີເພິ່ນໃຫ້ເຮົາມີແນວຊື້ພີ່ນ້ອງເອີຍ. ແນມມາແຕ່ໄກ ໂອ້ ງາມຂະໜາດ. ນີ້ເນາະ. ສະບາຍດີເບິດທຸກຄົນເດີ ຊ່າງທອງວັນ ວັນທອງ. ຊ່ວງນີ້ມີນ້ຳມີນວນເນາະ ຊ່ວງນີ້ເນາະ. ແມ່ນ. ໂອ້ ໃຜເປີດລອງລະບໍ່ຊ່ອງໃໝ່ຫະ? ຍັງບໍ່ທັນໄດ້ເປີດເນາະ. ທັນໄດ້ເປີດຊ້ຳ. ທັນລົງທະບຽນ. ແລ້ວບອກວ່າໄປຫາຊື້ເບີມາໃສ່. ເມືອລະບໍ່ຊ່າງ? ເມືອແລ້ວ ບ້ານໄກ ເມືອ ບ້ານໄກ. ຢູ່ໃສກໍບ້ານເຈົ້ານະ? ບ້ານຊອກ ກອກຢາ ບ້ານຊອກ ກອກຢາໃຫຍ່ແທ້ບໍ່? ແມ່ນ. ບ້ານຊອກ ກອກຢາໃຫຍ່. ຊ່າງລອຍຢູ່ໜອງເດີນເນາະ ຊ່າງລອຍນີ້. ຢູ່ໃນຫ້ອງໃດ? ເຄື່ອງບໍ່ຢູ່ໃນ ທາງເຂົາ ວ່າລາວຢາກມັນເສຍ. ໂທ້ ແນວໃດຊ່າງລາວ? ເມື່ອຍ ເມື່ອຍພາຍນອກຫຼືບໍ່ ຫຼືວ່າພາຍໃນ? ພາຍນອກແຫຼະ. ພາຍນອກ. ເມື່ອຍກາຍໃຈສູ້. ເມື່ອຍກາຍໃຈສູ້. ແມ່ນບໍ່? ເມື່ອຍກາຍໃຫ້ໃຈຍັງໄຫວເນາະ. ກະໂຫຼກະປູແລ້ວ ຍັງແຕ່ຫ້ອງນ້ຳ. ໂດຍ. ກັບກະໂຫຼຊິງເຮົາ ກະໂຫຼເຮົາບໍ່ພໍ. ກະໂຫຼຊິງ. ແມ່ນ ໂຕພື້ນນະພໍເບິດແລ້ວ ຍັງແຕ່ທາງເທິງ. ກະໂຫຼຊິງຍັງບໍ່ທັນສັ່ງເດ້. ອັນຂັ້ນຕອນທີ່ບັນໄດຫັ້ນ ໃຫ້ສັ່ງເລີຍບໍ່ ວັນທອງ ອັນກະໂຫຼຫະ ຫຼືວ່າທັນລະຮອດບໍ່? ຊິສັ່ງແຫຼະ ສັ່ງມາພ້ອມກັນເລີຍ. ໜຶ່ງນີ້ຊິສັ່ງກະໂຫຼໂຕນີ້ ໂດຍ ກະໂຫຼຊິງເຮົານີ້ ແລ້ວກໍກະໂຫຼຄັນໄດ ແລ້ວກໍກະໂຫຼເສົາໂສ້ນີ້. ໂດຍ ໂດຍ. ເພາະວ່າຄັນເຮົາສັ່ງໜ້ອຍໆ ແລ້ວຢ້ານເຂົາບໍ່ມາສົ່ງໃຫ້ເຮົາຫັ້ນນະ. ກະໂຫຼອັນປູອັນຊິງນີ້ຈັກແກັດຫາຊ່າງລາວ? ຕົກຢູ່ 5 ແກັດ 4 ແກັດນີ້ແຫຼະ ທາງຂ້າງ 5 ແກັດ ໜ້າ 60 ບໍ່? ແມ່ນ ແລ້ວກໍໂຕນັ້ນນະໄດ້ສັ່ງເພີ່ມ. ປະ ພາເຮົາໄປເລາະເບິ່ງແດ່. ເຮົາກໍມາແຕ່ເອົາອັນຂີ້ເລື່ອຍ. ເພາະວ່າເຮັດຕິດທາງຂ້າງນຳເດ້. ໂດຍ ໂດຍ. ທາງຂ້າງນີ້ ທາງເທິງນີ້. ວ່າຈັ່ງໃດເກາະ? ວ່າໂຕໃນນະປູແລ້ວ ແລ້ວໂຕໃນ. ໂດຍ ໂດຍ ຖ້າລະລົງຢາແນວເນາະ. ແມ່ນ ລົງຢາແນວ ແລ້ວເຮົາຊິເຮັດເປັນລາຍການໃຫ້. ໂດຍ ໂດຍ. ຈົດ ຈົດ ກັບໂຕນີ້ໄດ້ສັ່ງເພີ່ມ ຫ້ອງນ້ຳ. ໂອ້ ເຂົ້າມາບັດນີ້ມີການຄືບໜ້າແລ້ວເນາະ. ແມ່ນ ໂຕນີ້ກັບໂຕເທິງກໍໄດ້ສັ່ງເພີ່ມ ສັ່ງເພີ່ມ ເພາະວ່າເຮົາຊິໄດ້ຕິດສຳຄັນກັບໝູ່. ແມ່ນຫັ້ນແຫຼະເນາະ. ກັນເປື້ອນນີ້ສັ່ງເພີ່ມບໍ່? ແມ່ນ ໂຕສະເພາະໂຕນີ້. ເພາະວ່າໂຕນັ້ນເຮົາໄລ່ແລ້ວເນາະ ທາງຂ້າງ ແມ່ນ ຂ້າງນີ້. ໂຕນີ້ກັບໂຕເທິງ. ໂດຍ ເອົາໜ້າເກົ່າແມ່ນບໍ່? ແມ່ນ ຄືເກົ່າ. ອັນນີ້ຫັ້ນຊິກັ້ນບ່ອນອາບນ້ຳຂອງແມ່ບິ້ງກັບພໍ່ເພັດເນາະພີ່ນ້ອງ. ແມ່ນ ເພາະວ່າເຮົາຊິໄດ້ກັ້ນເປັນໂຊນປຽກໂຊນແຫ້ງ ເຂົ້າມານີ້ແມ່ນບໍ່? ແມ່ນ. ອັນນີ້ຫັ້ນໂຊນອາບນ້ຳເນາະ. ເຂົ້າໃນແມ່ນໂຊນອາບນ້ຳ. ອັນນີ້ປູນກາວເຮົາກໍເບິດແລ້ວ. ໂດຍ. ຊິໄດ້ສັ່ງໃໝ່. ມີແຕ່ວ່າເຈົ້າຈົດລາຍການໃຫ້ເຮົາ. ໂດຍ ແລ້ວກໍຢູ່ເທິງບາດ. ໂດຍ ໄປ. ຫ້ອງນ້ຳເທິງ ກັບສີກໍຈົດໃສ່ເລີຍເດີ ລາຍການສີຫັ້ນນະ. ກະໂຫຼໂຕນີ້. ກະໂຫຼເສົາ. ເຮັດແຕ່ງຄືເຈົ້າຫັ້ນບໍ່ ກັບໄມ້ມັນຫັ້ນນະ. ໂດຍ ໂດຍ ດຽວເຮົາເບິ່ງທາງລຸ່ມກ່ອນ. ໂອເຄ. ໂອ້ ສະບາຍດີເດີຊ່າງເມົາ. ສະບາຍດີ. ໃສ່ລອງລັອກເບິ່ງດູຫະ ລອງເບິ່ງດູປະຕູໃໝ່ຫະ ທັນບໍ່? ໂອ້ ຄັກແທ້ນີ້ເນາະ. ແບບຄື ຄັນເຮົາໃຫ້ເຈົ້າໄລ່ໃຫ້ນີ້ກໍໄລ່ໄດ້ ໃຫ້ໄດ້ແຫຼະເນາະ ເພາະວ່າເຮົາຢາກໄລ່ໂຕມ່ານໃຫ້ເຈົ້າແທກໃຫ້ເຮົາ ບັດແລ້ວເຮົາຈັ່ງແທກບໍ່ ຫຼືບໍ່ທັນຮອດຂັ້ນຕອນນັ້ນບໍ່? ຢາກຫາໃຫ້ອັນ ແທກກ່ອນກໍໄດ້. ຄືເຮົາໄປສັ່ງມ່ານນີ້ ພວກມ່ານເຂົາຊິມາໃສ່ເຮົາແມ່ນບໍ່? ເຂົາມາໃສ່ ແຕ່ວ່າແມ່ນ ເຂົາມາໃສ່ ເຂົາມາໃສ່ເອງກໍໄດ້. ໂດຍ. ເຂົາໃສ່ໃຫ້ ໄລ່ຕາມນີ້. ທາງໃນນີ້ແລ້ວແລ້ວເນາະ. ສູງແມັດເທົ່າໃດນີ້ ຄວາມສູງນີ້? ປະຕູນີ້. 2 ແມັດ. 2 ແມັດເນາະ. ຢູ່ໃນຫ້ອງນອນພີ່ນ້ອງເອີຍ. ໂອ້ ຄັກເນາະ. ຫຼັງຈາກມັນແລ້ວເສັດສິ້ນແລ້ວ ໄດ້ອະນາໄມເບິດ ແລ້ວກໍລ້າງອອກ ລ້າງເນາະ. ມັນກໍແນວເລີຍບາດ. ໂອ້ ນີ້ຍັງມີເສດອັນນີ້ຢູ່ພີ່ນ້ອງເອີຍ. ເພາະວ່າຄັນເຮົາອະນາໄມມັນກໍຍັງເປື້ອນຄືເກົ່ານະ ປະມານນັ້ນ. ໂດຍ. ແລ້ວເຮົາລ້າງອະນາໄມບາດດຽວເລີຍກໍເສັດເລີຍ. ໂອ້ ລັອກໄດ້ບາດນີ້. ໄປ ຊ່າງພາຂຶ້ນເລາະເບິ່ງເທິງໆແດ່. ແລ້ວຊິໃຫ້ຊ່າງເຫຼົາເພິ່ນຈົດລາຍການໃຫ້ພີ່ນ້ອງເອີຍ. ສ້າງບໍ່ໄດ້ ຖືວ່າເບັດເສັດເລີຍ. ໂດຍ ຄືຊ່ວງນີ້ກໍຊິເບິດຫຼາຍເຕີບບໍ່? ໂອ້ ອັນນີ້ປະຕູໃຫຍ່ເນາະ. ຖ້າລະລົງສີເນາະຊ່າງ. ແມ່ນ. ໂອ້ ງາມເວີຍ. ນີ້ບາງເວັນເຮົາໄປຊື້ມາ ໄປເອົາມາໃໝ່ພີ່ນ້ອງເອີຍ ອັນເພິ່ນເອົາໃຫ້ບໍ່ຄົບ ອັນແນວລັອກນີ້ແຫຼະ. ແມ່ນ ຕົວນີ້ແຫຼະ. ໂດຍ ນີ້ຫັ້ນເປັນທາງເຂົ້າປະຕູໃຫຍ່. ຕົວນີ້ລັອກອັນນັ້ນ. ໂດຍ ໃສ່ເປັນແວ່ນຄືກັນເນາະ ກະຈົກຄືກັນ. ວ່າຊິພາຂຶ້ນມາເບິ່ງຫຍັງ? ຫ້ອງນ້ຳ. ໂອ້ ອັນບໍ່ຊ່າງ ອັນທີ່ແຕກນີ້ຊິແກ້ໄຂຈັ່ງໃດນີ້ຮະ? ຊິໄປສັ່ງເອົາໃໝ່. ໂອ້ ເອົາມາໃສ່ເນາະ ແຕ່ວ່າຕຳຫຼັງກ່ອນ. ໂດຍ ໃສ່ຕຳຫຼັງເນາະ. ແມ່ນ ຊິໄປຕັດເອົາເຊັ່ນອັນນັ້ນ. ໃສ່ແວ່ນນີ້ມືດເລີຍເນາະບັດນີ້. ແມ່ນ. ທີ່ຈິງກໍຍັງເວັນຢູ່ພີ່ນ້ອງ ເພາະວ່າປະຕູອອກເຮືອນຄົວ. ໄດ້ບໍ່? ນີ້ ອັນນີ້ປະຕູອອກເຮືອນຄົວພີ່ນ້ອງເອີຍ. ແລ້ວເຮົາກໍຊິໃສ່ມ່ານຄືກັນເນາະ. ກັບກັນເປື້ອນຕົວນີ້ກໍຊິໄດ້ສ້າງອີກ. ໂດຍ ໂອ້ ເຫັນເປັນຮູບຮ່າງແລ້ວບັດນີ້ເນາະ. ຕົວນີ້ກໍຊິໄດ້ໃສ່ກະໂຫຼໄປເລີຍ. ໂດຍ ໂດຍ. ອັນນີ້ຫັ້ນຫ້ອງອັນນັ້ນເນາະ ທຳທຸລະ. ແມ່ນ. ອັນນີ້ແບ່ງເປັນເຂດເປັນແດນກັນ ຄັນຊິເວົ້າກັນເນາະ. ແມ່ນ. ອັນນີ້ຫັ້ນບ່ອນອາບພີ່ນ້ອງເອີຍ. ເພາະຕົວນີ້ມັນຈະຕ່າງກັນ ເພາະວ່າມັນ ໂດຍ ຄືເຮົາວ່າຕົວນີ້ ອັນນີ້ຫັ້ນບ່ອນເຂົ້າຫ້ອງນ້ຳ ໂອ້ ກໍກວ້າງເຕີບແລ້ວນີ້ເນາະ. ນີ້ ແມ່ນ ເຂົ້າມາກວ້າງເຕີບ. ມີແຕ່ເຂົ້າໄປຖ່າຍຊື່. ແມ່ນຫັ້ນແຫຼະ ແບ່ງເຄິ່ງ ເພາະວ່າມັນມີຊ່ອງອາກາດໄດ້ເບິ່ງ. ໂດຍ. ເຮັດມື້ນີ້ບໍ່ນີ້ອ້າຍລາວ? ແມ່ນ ມື້ນີ້ແຫຼະ ຍັງບໍ່ທັນເຮັດ. ເພາະວ່າອັນນີ້ຫັ້ນເພິ່ນຊິຕິດແມ່ນບໍ່? ກະໂຫຼ ຮອດຕິດ. ເອີ ຈຸ້ງຄຳນີ້ແຫຼະ. ໂດຍ ໂດຍ ແລ້ວຕ້ອງສັ່ງມາເພີ່ມຕົວນີ້ເນາະ. ແມ່ນ. ເອົາຄືກັນນີ້ບໍ່? ຄືກັນເລີຍ. ຄືກັນເນາະ ມັນຈະງາມເນາະ. ແມ່ນ. ເອົາລາຍອັນນີ້ ແຕ່ວ່າພື້ນນີ້ອັນດຽວເນາະ ສີຄືກັນ. ແມ່ນ. ຍັງບໍ່ລື່ນພີ່ນ້ອງເອີຍ ສີຄືເຮົາສັ່ງມາຕິດອັນພື້ນນີ້ແຫຼະ. ເອີ ເພິ່ນໃສ່ແລ້ວເນາະອັນນີ້ ກັບຍັງເທອັນນີ້ແມ່ນບໍ່? ແມ່ນ ຍັງເທອັນນີ້ ກັບມື້ນີ້ກໍຕັ້ງເສົານຳເດ້. ເອີ ສູງລື່ນແມ່ຕູ້ຄຳເນາະ. ແມ່ນ. ນີ້ພີ່ນ້ອງເອີຍ ສູງກວ່າແມ່ຕູ້ຄຳ ເພາະວ່າເຮົາໃສ່ໄດ້ຊົງກໍຄັກຢູ່ເນາະ ຊ່າງລາວ. ແມ່ນ. ມັນກໍສູງກວ່າລາວ ກວ້າງກວ່າລາວອີກນະ. ໂດຍ ໂດຍ ເພາະວ່າມັນ 2 ຄູນ 2 ບໍ? ແມ່ນ ເພາະວ່າມັນເປັນຫ້ອງນ້ຳເລີຍ. ໂດຍ ພໍດີຊ່ຳນີ້ພີ່ນ້ອງເອີຍ ບັນຍາກາດກະ ໂອ້ເນາະ ຄັກຢູ່ພີ່ນ້ອງເອີຍ. ຍັງແຕ່ຊິສັ່ງ ເພາະວ່າເພດານ ເຄື່ອງເຮັດເພດານນະ. ໂດຍ. ສັ່ງມາເລີຍ ຂອງນັ້ນນະ. ເອີ ຢູ່ໃນຕົ້ນລາຍການດຽວ. ໂດຍ ໂດຍ. ເລີຍວ່າບໍ່ທັນມາມື້ນີ້ ວ່າມາຕອນຄ່ຳເນາະ ຈັ່ງວ່າໄດ້ຈະຮູ້ວ່າສັ່ງ ອັນນີ້ຫ້ອງນອນເນາະ. ແມ່ນ ເພິ່ນໃສ່ເຄື່ອງເພິ່ນຢູ່. ໂອ້ ເຄື່ອງມືແຫຼະ. ໂອ້ ເຄື່ອງມືບໍ? ໂດຍ. ເພິ່ນລັອກແລ້ວ. ເອີ ອັນນີ້ຫ້ອງນອນອີກຫ້ອງໜຶ່ງ ດຽວເຮົາເຂົ້າມາກ່ອນ. ຫ້ອງນອນ ສອງຄົນເນາະ. ຄັກ ຄັກເນາະ. ມີແຕ່ວ່າຈົດລາຍການໃຫ້ເຮົາເດີອ້າຍລາວ. ເອີ ລວມເບິດເລີຍຫັ້ນນະ. ແລ້ວກະສີຕົວນີ້ນະ. ໂດຍ. ສີທາພື້ນ. ຊຸດນີ້ກໍຄືຊິເບິດຫຼາຍຢູ່ເນາະ. ເບິດຫຼາຍເຕີບນະ. ອໍ ສ່ຳເກົ່າພຸ້ນແຫຼະເນາະ ແມ່ນບໍ່? 30,000 30,000 ເບິ່ງຕາມຕົວຈິງເນາະ. ເບິ່ງຕາມຕົວຈິງ. ໂດຍ. ເຄື່ອງມັນເປັນເຄື່ອງເລັກໆນ້ອຍໆ ແຕ່ວ່າມັນເປັນເຄື່ອງແພງເບິດນະ. ໂດຍ. ຄວາມໝາຍຄືສີກໍແພງ. ນີ້ກໍມີແຕ່ວ່າ ແນມເຂົ້າຄືມືດເນາະ ບັດເຂົ້າໄປຫັ້ນ ອັນນັ້ນ ແຕ່ວ່າເຮົາໄປສ່ອງເບິ່ງໃກ້ໆນີ້ເຫັນພີ່ນ້ອງເອີຍ. ແຕ່ວ່າເຮົາແນມໄກນີ້ຄືແບບບໍ່ເຫັນຫຍັງເລີຍນະ ເຂົ້າໄປຄື ແນມແຕ່ໃນອອກມານອກ. ແມ່ນ. ອັນນີ້ຫັ້ນ ລູກບິດອີ່ຫຍັງກໍຢູ່ເປັນຊຸດເລີຍເນາະ ທີ່ເຮົາສັ່ງມານີ້. ແມ່ນ. ຢູ່ຊຸດຂອງອັນລູກບິດ ບານພັບອີ່ຫຍັງຕ່າງໆ ຢູ່ໃນນີ້ເລີຍພີ່ນ້ອງ. ກຸນແຈຢູ່ນີ້. ໂດຍ. ເວລາ ຕົວນີ້ຍາກກວ່າໝູ່ເລີຍ. ແມ່ນບໍ່? ມັນບໍ່ຄືລູກບິດ. ຊຸດນີ້ແຫຼະພີ່ນ້ອງເອີຍ ຊຸດທີ່ບ່າວພາມີວ່ານະ 2400 ເນາະ. ແມ່ນ. ເອົາງາມໃຫ້ເລີຍ ເພາະມັນໃຫ້ເຂົ້າກັນກັບອັນນີ້ ໄມ້ຫຍັງນີ້ຊ່າງລາວ? ໄມ້ແດງ. ໄມ້ແດງ ງາມເນາະ ເພິ່ນສັ່ງມາແຕ່ເຊໂນພຸ້ນແມ່ນບໍ່? ແມ່ນ. ມັນຈະຢູ່ນຳກັນເລີຍ. ໂດຍ. ຕົວເທິງນີ້ມັນຈະເປັນ ເວລາເຮົາຢູ່ທາງໃນ ເຮົາລັອກ ແບບນັ້ນບໍ່? ແມ່ນ ລັອກ. ຄືເຮົາຊິລັອກເປັນຢູ່ບໍ່ເນາະ? ຜູ້ຢູ່ທາງນອກກະຊຸກລູກກຸນແຈ. ຕົວນີ້ມັນເປັນລາຍລັອກທຳມະດາຊື່ ເວລາເຮົາຢູ່ເຂົາໃຫ້ມັນລັອກໄວ້. ແຕ່ທາງລຸ່ມນະບໍ່ມີເນາະ ລາຍກອນເນາະ. ມັນຊິໄດ້ໃສ່ ບໍ່ໃສ່ບໍ່ໄດ້ ລາຍລັອກ ລາຍກອນ. ໃສ່ເທິງເນາະ ລຸ່ມເດ້ຊະ? ລຸ່ມກໍໄດ້ ແຕ່ມັນຕ້ອງເອົາຕົວໃຫຍ່ແດ່ນະ. ໂດຍ. ລຸ່ມກໍຊີໃສ່ຫັ້ນເລີຍບໍ່? ແມ່ນ. ຫຼືວ່າແນວໃດ? ແມ່ນ ເພາະວ່າຂອງເຮົາມັນມີແຕ່ຕົວນ້ອຍ ແລ້ວມັນບໍ່ສົມສ່ວນກັນເດ້. ໂອ້ ຈິງໆນະ. ມີແຕ່ສັ່ງໃໝ່ຫັ້ນເນາະ ເພາະວ່າ ແມ່ນ ອັນນີ້ຫັ້ນເຮົາຊິບໍ່ໄດ້ໃສ່ຕົວນ້ອຍນະພີ່ນ້ອງເອີຍ ເຮົາຊິຊື້ອັນໃໝ່ມາໃສ່ ເພາະວ່າຕົວນ້ອຍເຮົາໃສ່ເປັນອັນ ມັນບໍ່ສົມສ່ວນເດ້. ຕົວອື່ນອັນໃດຢູ່ ສ່ຳລັອກຫ້ອງນ້ຳກໍໄດ້. ອັນນີ້ໃຫ້ຍັງບໍ່ ຫຼືວ່າແນວໃດ? ຍັງ. ໃສ່ ໂດຍ ເອົາໄວ້ ມີແຕ່ໃສ່ໂປ່ງຢ້ຽມແມ່ນບໍ່? ຍັງໃສ່ໂປ່ງຢ້ຽມ ໄວ້ໃສ່ໂປ່ງຢ້ຽມພີ່ນ້ອງເອີຍ. ໂປ່ງຢ້ຽມກໍທັນລະແລ້ວແມ່ນບໍ່? ແມ່ນ. ນີ້ເຮົາແນມກໍເຫັນຢູ່ພີ່ນ້ອງທາງນອກ. ເອົາໂປ່ງຢ້ຽມກໍທັນລະຊີບໍ່ ທາງເທິງນີ້ທັນລະເຈາະເນາະ. ເຈາະໄປເລີຍນະ. ເຈາະເບິດແລ້ວບໍ່? ແມ່ນ. ເຈາະໄປແລ້ວ. ປ່ອງໜຶ່ງເທົ່າໃດລາຄານີ້ຊ່າງລາວ? ຈັ່ງວ່າ ເຮົາກໍລືມ ຈັກເທົ່າໃດເພິ່ນເວົ້າ. ເພາະວ່າເພິ່ນຊື້ມາຢູ່ເຊໂນເນາະ. ແມ່ນ. ມັນກໍຕົກຢູ່ເທົ່າໃດ 30 ປາຍບໍ່ 30 ປາຍລ້ານ ລວມທັງເບິດຫັ້ນນະ. 34 35 ລ້ານເນາະ. ຊື້ລວມເບິດເລີຍ. ເພາະວ່າມັນແພງ ມັນປົນ ມັນສະຫຼັບກັນເດ້. ໂດຍ. ແກ້ວກັບໄມ້ ມັນແພງ. ມີແຕ່ວ່າຂຽນລາຍການໄວ້ຄືວ່າແຫຼະເນາະ. ໂດຍ. ໂດຍ ກໍມາຊ່ວງຄ່ຳ ລວມທັງສີຕົວນີ້ເລີຍເດີ. ເອົາບັນໄດຫັ້ນ ເພິ່ນກໍຊິແຕ່ງຄືຂອງເຮົາຄືກັນຫັ້ນນະ. ລາຍຄືກັນເລີຍບໍ່? ຄົນລະລາຍ. ຄົນລະລາຍເນາະ. ແຕ່ມັນຊິມີຈັກແບບ ແບບແຕ່ງເສົານີ້ ຊ່າງລາວ ແບບຂອງເຮົານີ້ຫັ້ນ ແບບສອງດ້ານກໍໄດ້ ສາມດ້ານ ແບບຊີ້ບໍ່? ແມ່ນ. ແບບເບິດສີ່ດ້ານເລີຍກໍໄດ້ເນາະ. ແບບແຕ່ງຮອບເສົາເລີຍຫັ້ນນະ. ບາງບ່ອນເພິ່ນກໍໃສ່ແຕ່ຂ້າງນີ້ແມ່ນບໍ່? ຂ້າງນັ້ນນະ ທາງນີ້ຫັ້ນຈົ່ງໄວ້ຊີ້. ມັນຫຼາຍແບບຢູ່. ໂດຍ. ອຸ້ຍ ເກືອບໄປແລ້ວ. ໄດ້ຫຍັງກິນແລງມື້ນີ້ວັນທອງ? ທັນລະຮູ້ຕິ. ຊ່າງເມົານອນ ລາວບໍ່ຢາກເມືອ ລາວບໍ່ມີຄອບຄົວພີ່ນ້ອງ. ບໍ່ມີບໍ່? ຮະ? ໂສດບໍ່? ເອີ ລາວໂສດ ສາຍໂສດ ສາຍໂສດ ສາຍໂສດ. ທັນລະມີຄູ່ມີຄີງ ຍັງໂສດ. ບໍ່ເຫັນຫຸ່ງເຈາະຕິ. ງານຕົວນີ້ມັນຕ້ອງງານສາຍຕາເດ້. ງານສາຍຕາ. ຍັງຊິເກັບແມ່ນບໍ່ແຖວນີ້ລາວ? ແມ່ນ. ເກັບລາຍລະອຽດເນາະ. ແຕ່ຕົວນີ້ກໍ ມີຊິໄດ້ອະນາໄມຊິໄດ້ປ່ອຍເລີຍ. ເພາະວ່າມັນເປັນບ່ອນລູກກິ້ງ ມັນເປັນບ່ອນອັນ ແມ່ນ ມີແຕ່ຊິຕັດ ໝາກລໍ້ແມ່ນບໍ່? ຕັດຕົວນີ້ ຕັດຕົວນີ້ ເວລານ້ຳມັນໄຫຼລົງນີ້ນະ ມັນຕັນນີ້ນະ ເວລາເຮົາສະບາຍເຮົາກວດ. ໂດຍ. ຕົວນີ້ຍັງຈະບອກວ່າ ໂລ່ງໆເລີຍເນາະ. ເຮືອນຄົວແບບໂລ່ງໆ ສະບາຍໆ ພີ່ນ້ອງ. ມັນຍັງເຂົ້າບໍ່ໄດ້ເລີຍ. ລັອກນີ້ ລັອກຢູ່ພີ້ກໍໄດ້ ລັອກຢູ່ນີ້ກໍໄດ້. ກຸນແຈຫັ້ນໃດ ຢູ່ໃສກໍໄດ້ເນາະ. ຄັນບໍ່ຢາກຊື້ນະ ຊື້ໂສ້ລັອກຢູ່ນີ້ແລ້ວກໍແລ້ວ ກໍດີ ໄປບໍ່ໄດ້ຄືກັນ. ລັອກໄດ້ສອງບ່ອນ. ມັນຢູ່ນີ້. ປູນເຮົານີ້ຍັງຢູ່ເນາະ ຄັນຊິສັ່ງກໍສັ່ງແຕ່ປູນກາວແມ່ນບໍ່? ຊິໄດ້ຈ້າງຕື່ມ. ໂດຍ. ເພາະວ່າອັນນີ້ເຮົາ ຂ້າງໆນີ້ຫັ້ນ ແລ້ວແລ້ວພີ່ນ້ອງເອີຍ ໃສ່ໜ້າຕ່າງເບື້ອງນີ້. ມາຄົບທີມແມ່ນບໍ່ມື້ນີ້ກະ? ອັນນີ້ຫັ້ນກະໂຫຼທາງ ກະໂຫຼຕິດຝາພີ່ນ້ອງເອີຍ ກະໂຫຼຕິດຝາ ແຕ່ກໍບໍ່ພໍທີ່ວ່າເຮົາ ແມ່ເພິ່ນໃຫ້ ກັ້ນບ່ອນອາບນ້ຳຫັ້ນ ກໍຊິໄດ້ສັ່ງມາຕື່ມເນາະ ແລ້ວຊິແຈ້ງທາງແມ່ບິ້ງໄປພີ່ນ້ອງເອີຍ ຊິໃຫ້ຊ່າງເພິ່ນຂຽນລາຍການເນາະ ລາຍການຕ່າງໆ ແລ້ວບ່າວພາມີຊິໄປສັ່ງເຄື່ອງມາ ມາຊ່ວງຄ່ຳໆຄືເກົ່າເດີປ້າລຸງເອີຍເນາະ. ຂອບບຸນຂອບຄຸນເບິດສູ່ໆຄົນພີ່ນ້ອງເອີຍ ຂອບບຸນຂອບຄຸນທາງພໍ່ກັບແມ່ເນາະ ທີ່ໄດ້ມອບໝາຍໃຫ້ເຮັດວຽກເຮັດງານ. ມີແຕ່ວ່າຂຽນລາຍການໃຫ້ເດີວັນທອງເດີ. ເອົາ ພີ່ນ້ອງເອີຍ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ກັບແມ່ ໃຫ້ຢູ່ດີມີແຮງເນາະ ໂຊກໝານລ່ຳລວຍ ເຮັດການງານຫຍັງກໍຂໍໃຫ້ຈະເລີນໃນໜ້າທີ່ການງານເນາະ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີພໍ່ກັບແມ່ເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.